ບ້ານກໍກິນ ກິນເບິດທຸກແນວຫັ້ນແຫຼະ. ຂັ້ນບ້ານກໍກິນ ກິນຕັ້ງແຕ່ນາຍບ້ານ ກິນຕັ້ງແຕ່ກອງຫຼອນ. ພັນຄຳ ວິພາວັນ ທ່ານ ບົວສອນ ບຸບພາວັນ ສອງຄົນນີ້ຖືວ່າມີແນວຄິດດີ ຢາກມາຝ່າຍຕາເວັນຕົກ ຈຶ່ງຖືກພວກຫວຽດນາມປົດຕຳແໜ່ງ. ຄົນລາວຍັງບໍ່ຮູ້ເທື່ອຕິ. ກະຊິແມ່ນແນວນັ້ນ ເຮົາກໍບໍ່ຮູ້ຈັກດອກວ່າມັນປົດກັນຈັ່ງໃດຫັ້ນນະ. ແລະ ປະເທດລາວ ຄຳວ່າເອກະລາດ ລິງນ້ອຍ ເປັນຫຍັງ? ຄັນວ່າເອກະລາດ ເປັນຫຍັງຈັ່ງໃຫ້ຫວຽດນາມປົດ? ຄືວ່າຢາກໄດ້ເອກະລາດເອົາແທ້ເອົາວ່າ. ສະໄໝແຕ່ກີ້ກະຕິວ່າບໍ່ມີເອກະລາດ ຕິວ່າບໍ່ມີອະທິປະໄຕ ມີອາເມລິກາ ມີຝຣັ່ງເສດວ່າຊັ້ນ. ດຽວນີ້ປົດປ່ອຍເອົາຝຣັ່ງເສດ ປົດປ່ອຍອາເມລິກາອອກໄປ. ບັດເຮົາມາຄິດເບິ່ງດູ ບັດອາເມລິກາມັນຢູ່ໃນຍີ່ປຸ່ນ ຍີ່ປຸ່ນຄືມັນຈະເລີນແທ້? ອາເມລິກາມັນຢູ່ໃນເກົາຫຼີໃຕ້ ເປັນຫຍັງເກົາຫຼີໃຕ້ຄືຈະເລີນແທ້? ຄິດເບິ່ງດູຊັ້ນ. ບັດລາວນີ້ມີແກວມີເຈັກ ພາສາມາທຸກແທ້. ນີ້ ເອົາໄປເອົາມານຳ ເຮັດນຳກັນ ກິນນຳກັນໝົດທຸກຄົນ. ແມ່ນ ຖ້າໂລກ ຖ້າບໍ່ມີຫາໂລກຕາເວັນຕົກ ປະເທດລາວບໍ່ມີທາງຈະເລີນ. ແມ່ນ ອັນນີ້ແມ່ນ. ປະເທດຣັດເຊຍໂຊວຽດກໍລົ້ມສະຫຼາຍ ກໍຍ້ອນວ່າເປັນຄອມມິວນິດ. ເຮົາກໍເຫັນແລ້ວ ໂຊວຽດລົ້ມສະຫຼາຍຍ້ອນຫຍັງ? ຍ້ອນເປັນຄອມມິວນິດ ຍ້ອນລະບົບເສດຖະກິດມັນບໍ່ຖືກກັບເລື່ອງຍຸກ ອັນນະ ຄ້າຂາຍ ມັນບໍ່ຖືກ. ອັນໃດກໍຊິຍຶດມາເປັນຂອງລັດຂອງຫຼວງເບິດ ມາແຈກກັນ. ເຫັນບໍ່ລະ? ເອກະລາດກໍບໍ່ມີ ມັນບໍ່ມີ. ເຫັນບໍ່ລະ? ຕັ້ງແຕ່ກ່ອນວ່າເຮົາບໍ່ມີເອກະລາດ ຢາກປະທ້ວງກໍໄດ້ ຢາກເວົ້າໃຜກໍໄດ້ ຢາກໄລ່ອັນເຈົ້າຊີວິດກໍຍັງໄລ່ນະ ເຫັນບໍ່? ປະນາມເຈົ້າຊີວິດ ຫາເລື່ອງໃສ່ເຈົ້າຊີວິດ. ເຫັນບໍ່? ຫາເລື່ອງໃສ່ເຈົ້າໃສ່ນາຍ ຫາເລື່ອງໃສ່ລັດຖະບານ ເຂົາກໍບໍ່ໄດ້ເຮັດຫຍັງ. ເຂົາບໍ່ເຫັນໄດ້ຈັບໄດ້ຕີໄດ້ຂ້ອງຫາເລື່ອງຫາລາວພີ່ສັງ. ຄູ່ມື້ນີ້ ປະທານສະພາເພິ່ນວ່າ ຜູ້ແທນຄືບໍ່ເວົ້າ ນັ່ງມິດປາກຢູ່. 2 ປີແລ້ວບໍ່ເຫັນປາກເຫັນເວົ້າຫຍັງ. ປາກຈັ່ງໃດ? ປາກໄປເຈົ້າກໍໄປຂົ່ມຂູ່ເຂົາ ເວົ້າໄປເຈົ້າກໍບໍ່ເອົານຳຄວາມເຂົາ. ກໍມີແຕ່ຕົວລະຄອນທີ່ເຈົ້າແຕ່ງຕັ້ງໃຫ້ເວົ້າແລ້ວເວົ້າ. ນາງວາລີ ເວດສະພົງ ບໍ່ເວົ້າ. ຊິມີແຕ່ນາງນັ້ນແຫຼະ ກັບສອງສາມຄົນດຽວນີ້ເວົ້າຂຶ້ນມານະ. ມີແຕ່ຜູ້ເກົ່າຫັ້ນແຫຼະ ດາວສະພາເພິ່ນນັ້ນ. ທີນີ້ນາງວາລີ ເວດສະພົງ ເປັນດາວສະພາ ຊ່າລືໄປຮອດເມືອງໄທພຸ້ນແລ້ວ. ແປວ່າມີແຕ່ຜູ້ນີ້ເວົ້າໄດ້ ຜູ້ອື່ນເວົ້າບໍ່ໄດ້. ສະພາໂຈນ ເວົ້າໄປກໍບໍ່ມີປະໂຫຍດຂອງໂຈນ ນັ່ງຢູ່ຫັ້ນກັບສະພາ. ເຫັນບໍ່? ດອກເຕີ ຄຳເຜີຍ ປັນມາໄລທອງ ເວົ້າຄວາມດຽວ. ລາວວ່າຈັ່ງໃດ? ອັນລັດທິມາກເລນິນກໍເອົາມາແຕ່ໂຊວຽດພຸ້ນ ລາວວ່າ. ແມ່ນເພິ່ນເຮັດສຳລັບປະເທດໂຊວຽດເພິ່ນ ເພິ່ນເຮັດສຳລັບຢູໂຣບເພິ່ນ. ກາກ່ຽວຄ້ອນຕີກໍເຮັດຢູ່ພຸ້ນ ແລະເປັນຫຍັງເອົາມາບູຊາຢູ່ລາວ? ສິ່ງສັກສິດຂອງບູຊາໃນລາວບໍ່ໄດ້ຕາຍອຶດຕາຍຢາກ ເປັນຫຍັງຈັ່ງເອົາກາກ່ຽວຄ້ອນຕີມາບູຊາ? ກະລັດທິອຸບາດນີ້ມັນອຸບາດຂຶ້ນມາ ເຫັນບໍ່ລະ? ຫຼານຟັງນາງວາລີເວົ້າແລ້ວເປັນຕາຫົວລຸງ ກໍແມ່ນແຫຼະ. ໄດ້ແຕ່ສະເໜີ ສະເໜີ ເບິດເທົ່ານັ້ນແຫຼະ ສະເໜີ. ມີຫຍັງ? ອັນຄວາມເວົ້າສ່ຳນັ້ນ ໂອ້ຍ ໃຫ້ລຸງໄປຢູ່ໃນສະພາ ສະພາແຕກໂລດພີ່ນ້ອງ. ສະພາແຕກ ເໜືອກວ່ານາງວາລີຫັ້ນເວົ້າອີກ. ຊິຊົກ ຈົກຕັບ ຈົກໄຕ ຈົກໄສ້ ຈົກພຸງ ບັກໃດກອບໂກຍ ບັກໃດໂກງກິນຜູ້ແທນ ບັກໃດນາຍົກ ບັກໃດລັດຖະມົນຕີຄົນໃດ ຊິເປີດມັນເບິດ. ຊິໄປຊີ້ຮອດເຮືອນຮອດຊານມັນ ລົດມັນມີຈັກຄັນ ເມຍມັນມີຈັກຄົນ ບ້ານມັນມີຈັກຫຼັງ. ເຫັນບໍ່ລະ? ກໍເຂົາເວົ້າຊື່ໆ ເຂົາສະແດງລະຄອນຊື່ໆ ລະຄອນລິງ ເອັນເຊີວິສ ມັນເປັນລະຄອນລິງ ແມ່ນບໍ່ທ່ານພົມມາ? ແຕ່ວ່າມັນມີລາວລີງລາວຂ້າງໃນຕ່າງປະເທດນີ້ ມັນບໍ່ພໍໃຈເດ້ ເຮົາເວົ້ານີ້ນະ. ຕົວຢ່າງບັກສຸລິຍານີ້ແຫຼ້ວ ມັນບໍ່ພໍໃຈ. ບັດສືບປະຫວັດຄັກໆ ແລ້ວໄປເອົາເມຍມາແຕ່ຫວຽດນາມ ໄປຢູ່ຫວຽດນາມພຸ້ນ 15 ປີພຸ້ນຕິ. ເຂົາວ່າເດ້ ບັກນີ້ນະ ມັນເປັນແກ້ວເດ້ ເຂົາວ່າໄດ໋. ອອກມາກະແນະກະແໜ ອອກມາໃສ່ຮ້າຍປ້າຍສີ ອອກມາຕໍ່ຕ້ານ. ເບິ່ງຄັກໆ ແລ້ວ ໂທ້ໆໆ ເພິ່ນແລ່ນເມືອຢູ່ເມືອງລາວພຸ້ນເດ້. ເພິ່ນໄປກຳກັບເລື່ອງຄົນລາວພຸ້ນໃດ໋. ເພິ່ນຢາກໃຫ້ແກ້ວນັ້ນຄຸມປະເທດລາວຕໍ່ໄປເດ້ ບັກນີ້ນະ ບັກສັນດານຫຍາບອັນນີ້ນະ ພີ່ນ້ອງ. ມັນບໍ່ແຕກຕ່າງຫຍັງ ມັນໄປຢູ່ຕ່າງປະເທດດ່າແມ່ມັນໂລດ. ມັນມາກິນເຂົ້າສຸກເຂົ້າສານຢູ່ໃນຕ່າງປະເທດນີ້ນະ. ຕາມເຂົາເວົ້າວ່າໄປ ເມຍຄົນໜຶ່ງປະ ເມຍຄົນນັ້ນໄປເວົ້າວ່າ ໄປເອົາເມຍມາແຕ່ຫວຽດນາມກໍປະແລ້ວ. ຄັນມັນດີມັນຊິເປັນຈັ່ງຊັ້ນບໍ່ຄົນ? ປານນັ້ນມັນຍັງໄມ່ມີຄອມເມັນໃສ່ໝູ່ ປານຍັງມາອັນນັ້ນ ຫວັງທຳລາຍໝູ່. ເຮົາເບິ່ງຈັ່ງຊີ້ກໍໄດ້ແລ້ວ ເບິດໂລກ. ວາລີ ເວດສະພົງ ຄົນຂອງທ່ານທອງສິງ ມັນເປັນຕົວລະຄອນຄືລຸງວ່ານັ້ນແຫຼະ. ແມ່ນ. ອັນນີ້ນະ ມັນເປັນຕົວລະຄອນ ເປັນສາກລະຄອນຂອງເຂົາຊື່ໆ ເພື່ອປິດຫູບັງຕາຊາວໂລກ ເພື່ອໃຫ້ໂຕໄດ້ຢູ່ໃນອຳນາດຕໍ່ໄປ. ຖາມວ່າຄົນໃນລາວ ເບິດປະເທດລາວ ແລະ ໃນໂລກນີ້ ເບິດດີແລ້ວບໍ່ຄົນດີນະ? ເບິດແລ້ວບໍ່ຄົນຊິມາປົກຄອງບ້ານເມືອງໃຫ້ມັນແກ້ໄດ້? ມັນບໍ່ໄດ້ເບິດເດ້ ຍັງຄົນດີຍັງຫຼາຍເດ້. ແຕ່ວ່າມັນມີແຕ່ກຸ່ມໂຈນນີ້ ມັນຫຼິ້ນພັກຫຼິ້ນພວກ. ກຸ່ມໂຈນພວກນີ້ມັນເອົາແຕ່ພວກມັນເດ້. ມັນເອົາແຕ່ພວກມັນໄປນັ່ງໃນອຳນາດ. ກຸ່ມໂຈນທອງລຸນນີ້ນະ ນາຍທອງລຸນນີ້ນະ ນັ່ງຢູ່ໃນອຳນາດມາ 50 ປີແລ້ວພີ່ນ້ອງ. ມີແຕ່ພວກເກົ່ານີ້ ມີແຕ່ໂຈນແມ່ນບໍ່ລະ? ແລະກໍເອົາແຕ່ພວກຕົວເອງນີ້ແຫຼະ ຮັ່ງມີເປັນດີ. ວົງຈອນຄ້າຂາຍກໍແມ່ນຕົວເອງເອົາໝົດ, ຜົນປະໂຫຍດກໍຕົວເອງເອົາໝົດ. ປະຊາຊົນນີ້ທຸກຍາກປາກໝອງ ອຶດຢາກມາກແຄ້ນ. ອອກໄປແຖວນອກ ແຖວສະຫວັນນະເຂດ ເຫັນແຕ່ຂາຍຜັກຂາຍປາ ຂາຍຜັກສອງສາມເສັ້ນ. ເຫັນຄົນໄທຄົນໜຶ່ງ ໄປແລ້ວກໍຊື້ຂອງ ຊື້ຂອງແລ້ວກໍຢາຍ. ເມຍຂ້າພະເຈົ້າມັກເບິ່ງໄດ໋ຜູ້ນີ້ນະ, ລາວໃສ່ໝວກກັນຂາດໆດອກ, ລາວມັກເບິ່ງ. ໄປຊື້ຂອງແລ້ວກໍໃຫ້ຜູ້ນັ້ນ, ຊື້ຈາກຜູ້ນັ້ນໃຫ້ຜູ້ນີ້, ກໍບໍ່ຫຼາຍດອກ, 10,000 ກີບ, 5,000 ກີບ, 20,000 ກີບ, ລາວແຈກຫັ້ນນະ. ທ່ຽວໄປແຈກຢູ່ແບບນັ້ນແຫຼະ. ດີບໍ່? ກໍດີ. ດີບໍ່? ດີ. ຫາກແຕ່ວ່າມັນບໍ່ໄດ້ຊ່ອຍຫຍັງ, ມັນບໍ່ໄດ້ແກ້ໄຂຫຍັງພີ່ນ້ອງ. ກິນມື້ນີ້ ຂີ້ມື້ອື່ນ, ບໍ່ໄດ້ແກ້ໄຂຫຍັງ. ແລະກໍບ້ານເມືອງບໍ່ໄດ້ຈະເລີນຍ້ອນວິທີການນັ້ນເດ້. ຖ້າຈະແກ້ໄຂໄດ້ນີ້ນະ, ມັນຕ້ອງຄົນມີວິໄສທັດກວ້າງໄກ, ມອງການໄກ. ສ້າງຄົນ, ສ້າງມະນຸດ, ສ້າງບຸກຄະລາກອນ ແມ່ນການສຶກສາ. ໃຫ້ສິດຄົນການມີການສຶກສາ, ຄົນທີ່ມີ competence, ຄົນທີ່ມີຄວາມສາມາດ, ຄົນທີ່ມີວິຊາການ, ມັນຈັ່ງຊິຈະເລີນໄດ້. ແລະຄົນໃນລາວມີວິຊາການບໍ່? ມີແຕ່ນ້ອຍ, ມີນ້ອຍ, ມັນມີນ້ອຍເດ້. ມຸມມອງນີ້ມັນແຄບລົງເລື້ອຍໆ. ຂອບໃຈສະຫາຍຂ້ອຍ ເພິ່ນມານັ່ງຟັງມື້ນີ້. ສະບາຍດີເດີເຈົ້າ. ເພິ່ນຍົກໂປ້ມາໃຫ້ທາງຫຼັງບ້ານ. ດັ່ງນັ້ນ ໝູ່ລຸ້ນນັກສຶກສາລຸ້ນຂ້າພະເຈົ້າພຸ້ນແຫຼະ, ສະໄໝຮຽນລີເຊສະຫວັນນະເຂດພຸ້ນ, ເພິ່ນຟັງ. ດັ່ງນັ້ນ ພີ່ນ້ອງໃຫ້ເບິ່ງປະເທດລາວ. ເຮົາເວົ້າວ່າລະບອບເກົ່າບໍ່ດີເນາະ, ຊິເລົ່າ ຊິຟື້ນຄືນໃຫ້ສະຫາຍຂ້ອຍຟັງ. ສະຫາຍຂ້ອຍຢູ່ປະເທດລາວຕອນນີ້ນີ້ ເພິ່ນບໍ່ມີໜ້າທີ່ແລ້ວລະ, ຕົກລ້າຕົກການແລ້ວເພິ່ນ. ແຕ່ວ່າເພິ່ນມີຄວາມສຸກຢູ່ດອກ. ເພິ່ນນັ່ງຟັງ, ຢາກເວົ້າວ່າສະໄໝພວກເຮົາຍັງຢູ່ເນາະ, ໄປຮຽນລີເຊຄາວນັ້ນ, ກໍວ່າ ປູ້ ກ້າມໃຫຍ່ແລ້ວ ພວກໄປຮຽນລີເຊນີ້ ມີການສຶກສາ ໄດ້ປະສົມພາສາ ຮຶກເຫີມແລ້ວ. ແຕ່ວ່າມັນລ້າຫຼັງວ່າຊັ້ນ ຢາກປ່ຽນແປງລະບອບການປົກຄອງ. ແຕ່ວ່າມາຄິດສະໄໝກ່ອນນັ້ນ ພວກເຮົາບໍ່ໄດ້ຖືກເກັບພາສີເດ້ ແມ່ນບໍ່ສະຫາຍ? ສະໄໝລຸ້ນພໍ່ລຸ້ນແມ່ເຮົານີ້ ບໍ່ມີເກັບພາສີ ຢ່າງເກັບກໍແມ່ນເກັບຄ່າຕະຫຼາດຊື່ໆ. ສົມມຸດວ່າເຈົ້າໄປຂາຍຜັກຢູ່ຕະຫຼາດສະຫວັນນະເຂດ ສົມມຸດ ຜູ້ເຂົາເຈົ້າສ້າງຕະຫຼາດ ຜູ້ເຂົາເຈົ້າຄຸມຕະຫຼາດກໍຄືເຈົ້າແຂວງບໍ ເຈົ້າເມືອງບໍ ຫຼືວ່າຕາແສງບໍ ເຂົາເຈົ້າກໍມາເກັບແຕ່ປີ້ຕະຫຼາດ 10 ກີບ. ບໍ່ແມ່ນພາສີເດ້ ບໍ່ມີພາສີເດ້ນ້ອງຈັນທະວີ 10 ກີບ. ຄ່າຫຍັງ? ຄ່າໂຕະ. ພໍເຈົ້າຢູ່ໃນຕະຫຼາດເຈົ້ານັ່ງໂຕະ ແລ້ວພວກທີ່ມີຫ້າງເດ້ຊັ້ນ ໃນຕະຫຼາດທີ່ມີຫ້າງ ຫ້າງໃຫຍ່ ຫຼືວ່າມີຮ້ານຂາຍຊີ້ນ ມີຂຽງຊີ້ນ ຂຽງປາໃຫຍ່ ເອົາກວ້າງກວ່າໝູ່ ຜູ້ນັ້ນ 20 ກີບ ຜູ້ນັ້ນ ຄ່າເກັບ 20 ກີບໃດ໋ ນ້ອງຈັນທະວີ. ແລ້ວຜູ້ມີຮ້ານຄ້າຮ້ານຂາຍໃນຕະຫຼາດ ຂາຍຜ້າຂາຍເສື້ອໃນຕະຫຼາດ ໃນບ່ອນມຸງດີໆ ບ່ອນເຮືອນດີໆນັ້ນ ອາດຈະ 100 ກີບຕໍ່ວັນ ຫຼື 50 ກີບຕໍ່ວັນ ປະມານນັ້ນແຫຼະ ສູງສຸດແຫຼະ 50 ກີບຕໍ່ວັນ. ດັ່ງນັ້ນ ຮ້ານເຈັກຮ້ານຈີນຕາມຖະໜົນຫົນທາງທີ່ມີຮ້ານນັ້ນ ເຂົາກໍເກັບເປັນເດືອນ ເກັບພາສີເປັນເດືອນເທົ່ານັ້ນ. ແລ້ວໄຮ່ນາຕາກ້າບໍ່ມີພາສີ. ທອງລຸນນີ້ອະໄພບໍ່ໄດ້ ບໍ່ຕ້ອງແຂວນຄໍໃສ່ປະຕູໄຊຫວາ. ສະບາຍດີທຸກຄົນວັນ ໃຫ້ເຮົາເບິ່ງດູ ປານນັ້ນຍັງຖືກໂຈມຕີ. ສະບາຍດີສົມພອນ. ຖືກໂຈມຕີ ຖືກທຳລາຍ ຖືກໃສ່ຮ້າຍ ຖືກກ່າວຫາ ຖືກໃສ່ຄວາມວ່າສໍ້ລາດບັງຫຼວງ ກອບໂກຍໂກງກິນ ສັກດິນາຂຸນເສິກ ແນວປະມິມັນເວົ້າ ເຫັນບໍ່? ໄຮ່ນາຕາກ້າບໍ່ໄດ້ເສຍ. ບໍ່ມີ. ງົວຄວາຍກໍບໍ່ໄດ້ເສຍ. ມັນບໍ່ໄດ້ເສຍໃດ໋. ເປັນຫຍັງ? ຂ້າພະເຈົ້າມີຄວາຍຫຼາຍໂຕຢູ່ໃນເຮືອນ. ຄອບຄົວເມຍຂ້າພະເຈົ້າມີງົວຮອດ 50 ໂຕພຸ້ນ. ງົວກຽນກໍມີ. ບໍ່ເຄີຍເສຍ, ບໍ່ໄດ້ເສຍຫຍັງ. ເຂົາບໍ່ໄດ້ເກັບຫຍັງໃດ໋ພີ່ນ້ອງ. ໃນບ້ານສົມມຸດມີຕາຍ, ມີການລົ້ມການຕາຍ, ກໍແລ້ວແຕ່ຜູ້ມີ, ຜູ້ມີເທົ່າໃດກໍໃຫ້ເທົ່ານັ້ນ, ຜູ້ຫ້າຜູ້ 10 ຊ່ອຍກັນ, ຜູ້ລົ້ມຜູ້ຕາຍ. ສ່ວນຫຼາຍກໍໄປຊ່ອຍກັນ, ມີຫຍັງກໍໄປຊ່ອຍກັນ, ເຮັດອາຫານການກິນ ຮັບແຂກຮັບຄົນທີ່ມາຄົບມາງັນ, ກໍຕາມປະເພນີນັ້ນແຫຼະ. ຊ່ອຍກັນ, ເບິ່ງແຍງດູແລກັນ, ບໍ່ໄດ້ເດືອດຮ້ອນຫຍັງພິລຶກພິລ້ຳ. ຄັນວ່າເຮັດໄຮ່ໃສ່ນາ, ເຂົ້າກ່ຽວແລ້ວກໍກອງໄວ້. ກ່ອນ 1975 ເດີ, ເຂົ້ານີ້ກ່ຽວແລ້ວກອງໄວ້ເປັນກອງບັກໃຫຍ່. ຂ້າພະເຈົ້າ, ນາຂ້າພະເຈົ້າໄດ້ 5,000 ພອນ. ນາຕົວນັ້ນ ປີນັ້ນໄດ້ເຂົ້າຫຼາຍ, ໄດ້ 5,000 ພອນ. 5,000 ມັດ ອັນນີ້ນະ, ມັດກ້າ, ມັດຕອກນີ້ນະ. ໄດ້ 5,000 ນັບແລ້ວໄດ້ 5,000. ໂອ້ ເຂົ້າຫຼາຍປີນັ້ນ ປະໄວ້ ກໍບໍ່ມີໃຜມາລັກ. ຍາມມື້ແລງມາ ຜູ້ບ່າວສ່ຳລຸ້ນອ້າຍຂ້າພະເຈົ້ານີ້, ຂ້າພະເຈົ້າຍັງເປັນເດັກນ້ອຍຢູ່ຕອນນັ້ນ, ອາຍຸ 14 15 ມັນຍັງນ້ອຍຢູ່ເນາະ. ເຂົາເຈົ້າເປົ່າແຄນມາໂລດໃດ໋ ຜູ້ບ່າວນະ, ໄປຫາເລາະຟາດເຂົ້າຄົນ, ບໍ່ຢູ່ບໍ່ນອນພວກຜູ້ບ່າວນະ. ເປົ່າແຄນແຍນໆມາແລ້ວມາແວ່ລານຂ້າພະເຈົ້າ. ເຂົາຖືຄ້ອນໃຜຄ້ອນມັນເດ້, ຄ້ອນຕີເຂົ້າ. ສະໄໝກ່ອນຄ້ອນຕີເຂົ້າແມ່ນຄ້ອນໃຜຄ້ອນມັນ, ມັດໃສ່ແອວມາ, ທັກແອວ ເໜັບແອວມາແຫຼະ. ເຂົ້າລານເຂົ້າແລ້ວກໍສາກໄມ້ລົງມາກໍຕີຕຶມຕຳ ຕຶມຕຳ ຕຶມຕຳ. ອ້າວ ມາເຮັດຫຍັງພວກເຈົ້ານີ້? ປາດໂຕ ເຂົາມາເປັນສິບ ແລ້ວຄືນນັ້ນຟາດຈົນແລ້ວ. ໂອ້ ໄປຫາເປັດຫາໄກ່ ຈັບເອົາເປັດເອົາໄກ່ ໄກ່ຕາຍເປັນແຖວແລ້ວມື້ນັ້ນນະ. ມີປາກໍເອົາປາ ເອົາເປັດເອົາໄກ່ມາ